ສະບາຍດີເດີພີ່ນ້ອງ ບ້ານນ້ອງມາຍມີບຸນເດີຈ້າພີ່ນ້ອງ. ມື້ນີ້ບຸນຜ້າປ່າສາມັກຄີ ພະອາຈານເພິ່ນມາຈາກນະຄອນຫຼວງວຽງຈັນ ເພິ່ນເອົາມາທອດຢູ່ວັດບ້ານນາບໍ່ເດີ. ຕອນນີ້ນ້ອງມາຍກໍກຳລັງຊິລົງພີ່ນ້ອງເອີຍ ກະກຽມເອົານ້ຳອ້ອຍລົງໄປແຈກພີ່ນ້ອງ. ຜູ້ໃດຢາກກິນນ້ຳອ້ອຍຫວານສົດໆ ກໍມາກິນໄດ້ເດີຈ້າ ຢູ່ໂຮງທານຢູ່ວັດບ້ານນາບໍ່. ມື້ນີ້ເຮົາລົງໄປເຮັດໂຮງທານນ້ຳອ້ອຍຫວານຈ້າພີ່ນ້ອງ. ຕອນນີ້ເຮົາກໍປັ່ນເອົາແລ້ວຮຽບຮ້ອຍພີ່ນ້ອງເອີຍ 40 ກະຕຸກດ້ວຍກັນ. ມາເດີ ມາກິນນຳກັນ ມາເອົາບຸນນຳນ້ອງມາຍ. ຖ້າໄປພົບໄປພໍ້ກັນໃໝ່ຢູ່ທີ່ວັດກັນເລີຍ. ພາພີ່ພານ້ອງເບິ່ງບັນຍາກາດ ກຳລັງຄຶກຄື້ນພີ່ນ້ອງເອີຍ ຄົນກຳລັງກະກຽມມາພຸ້ນແຫຼະ ແຫ່ຜ້າປ່າເຂົ້າມາ ເຮົາຈັ່ງຊິແຈກຕອນຄົນໂຮມພີ່ນ້ອງ. ຕອນນີ້ຄົນຍັງບໍ່ທັນໂຮມ ຈັກອອນອັນນັ້ນນະ ນາຢູ່ພຸ້ນໄດ້ຄົນນະ ຄົນນາຢູ່ພຸ້ນໄດ້ ເຂົາເຈົ້າຊິມາຢູ່ນີ້ ມັນກໍແຖວນີ້ມັນພຸ້ນໄດ້ ຟັງໄດ້ແຫຼະ ກຳລັງຊິຖ່າຍເອົາຄົນນີ້ແຫຼະ ມາແມ່ ມາແມ່ ຖ່າຍເອົາປາທິວນີ້ ຍິ້ມແດ່ເດີ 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 ຍິ້ມແດ່ເດີ. ສາວເສີບນ້ຳອ້ອຍໄດ້ນະ ຍິ້ມແດ່ເດີ. ຍິ້ມເດີ ຍິ້ມເດີ. ໂອ້ ເຂົາເຈົ້າເຮັດຂະໜົມຫູຊ້າງ ຫູລະເທົ່າໃດເຂົາເຈົ້າຂາຍນັ້ນ? ຫູຊ້າງນັ້ນຫູລະເທົ່າໃດ? ມາຂາຍໝາກທຸລຽນບໍ? ຂາຍໝາກໄມ້. ອັນໃຫຍ່ນະ ຕອນນີ້ວົງດົນຕີກຳລັງກະກຽມຕັ້ງຮ້ານພີ່ນ້ອງເອີຍ ໝໍລຳເລື່ອງ. ມາເດີ ມາເບິ່ງນຳກັນຢູ່ບ້ານນ້ອງມາຍ ມື້ແລງ ມື້ແລງພີ່ນ້ອງເອີຍ. ສູພໍ້ອັນບໍ່ສູ? ບໍ່ຮູ້ ບໍ່ແນ່ໃຈແມ່. ອ້າວ ຄັບ ກໍຖືວ່າເພິ່ນຊວນມາຫຼາຍເດ້ພີ່ນ້ອງເນາະ ຂະໜາດກັນສຳຄັນ ຕອນນີ້ກຳລັງກະກຽມພີ່ນ້ອງ ເຈົ້າແຂວງຄຳມ່ວນແດ່ເນາະ ຫຼືວ່າເຈົ້າເມືອງໄຊບູລີແດ່ເນາະພີ່ນ້ອງເນາະ. ເພິ່ນແຈ້ງການມາຮອດແລ້ວພີ່ນ້ອງເຮົາ ເພິ່ນຊິຮອດ ອອກມາແລ້ວ ລົດລວມຈຳນວນທີ່ມານຳເພິ່ນນັ້ນເດີ ມາທັງການນຳຂັ້ນສູງຫັ້ນເນາະ ມີຢູ່ 70 ຄັນພີ່ນ້ອງເຮົາ. ເພິ່ນກຳລັງກະກຽມອອກມາພີ່ນ້ອງເອີຍ ເພິ່ນແຫ່ຜ້າປ່າມາ ເຮົາກໍຊິອອກໄປລັດ ເດີ ເພິ່ນແຈ້ງມາຮອດແລ້ວດຽວນີ້ເນາະ ເພິ່ນຊິມາຫຼາຍ ດັ່ງນັ້ນ ຖືວ່າມີຫຍັງກໍບັນດາພໍ່ແມ່ພີ່ນ້ອງຂອງພວກເຮົາເດີ ຫຼືວ່າອ້າຍນ້ອງ ປກສ ປກທ ເຮົາຈັດບ່ອນໄວ້ລົດໄວ້ລາງເດີ ເພາະວ່າລົດກັນອອກມານຳເພິ່ນຫັ້ນ ຖືວ່າ ໄປສະໝັກ ສະໝັກ ສະໝັກຮ້ອງເພງ ໂທມແດ່ ແຖວແດ່ ຫາໂທ ໂທຫາໃຜນະ? ບໍ່ ໄປໂລດສາມຄົນ ຄັນເຂົາຮັບເອົາແຕ່ຫ້າກັບສາມຄົນນີ້ນະ ເພງໜຶ່ງກໍເອົາດອກ ຮ້ອງຄົນລະທ່ອນບໍ່? ເພງໜຶ່ງມັນກໍສີ່ທ່ອນພຸ້ນເດີ. ໂອ້ຍ ເງິນລ້ານໜຶ່ງກໍມາປັນກັນລະສາມຄົນ ໃຜຊິເປັນຜູ້ຊາຍ? ຄືວ່າບໍລິຈາກແຕ່ເຊົ້າມານີ້ເນາະພີ່ນ້ອງເນາະ ມີເງິນຕໍ່ຍອດນີ້ກໍຖືວ່າທາງໜ້າບ້ານຂອງພວກເຮົານີ້ເນາະ ກໍມີ ວ້າຍ ຄັນເພງລະລ້ານນີ້ ຖືວ່າ ໂຕຕາຍແລ້ວບໍ່? ມາແຕ່ເຊົ້າຮອດທ່ຽງເນາະພີ່ນ້ອງເນາະ ມີເງິນຢູ່ ເຂົາເຈົ້າຫາວ່າຮ້ອງເພງພີ່ນ້ອງເອີຍ ເພງລະລ້ານວ່າຊັ້ນ ເດີ ກັບ 2,750 ບາດເນາະ ພວກເຮົາ ເຂົາເຈົ້າເຮັດຂະໜົມຫູຊ້າງ ພວກເຮົາເດີ ໄດ້ 2 ລ້ານປາຍແລ້ວ ໄດ້ເຄີຍກິນນີ້ເດ້ພີ່ນ້ອງ ກໍມາອີກແລ້ວ ແຕ່ ຂະໜົມຫູຊ້າງນີ້ເດ້ ເປັນແຜ່ນ ເປັນແຜ່ນ ຈະໄດ້ອີກ ໃຫ້ມັນເປັນ 3 ລ້ານ ແຜ່ນລະ 10 ບາດ ພວກເຮົາ ເຂົາເຈົ້າມາແຕ່ບ້ານໃດນີ້ ມາຕໍ່ກັນອີກເດີພີ່ນ້ອງເດີ ມາອີກຜູ້ລະ 5 ລະ 10 ພີ່ນ້ອງເຮົາ ແມ່ຄ້າເຖົ້າຂາຍຢູ່ທາງນອກທາງນາ ກໍຈະມາຕໍ່ຍອດຕົ້ນເກືອເພິ່ງໃຈນຳພໍ່ ນຳພະອາຈານເພິ່ນກໍມາໄດ້ເດີພີ່ນ້ອງເດີ. ມາໂລດ ມາໂລດ ພີ່ນ້ອງເຮົາ ຜູ້ລະ 5 ລະ 10 ທານໜ້ອຍກໍບໍ່ຮ້າຍ ທານຫຼາຍກໍບໍ່ຈົ່ມເນາະພີ່ນ້ອງເນາະ ກໍບໍ່ໄດ້ຂົ່ມໃຈທານ ຜູ້ລະ 500 ກິນຫຼາຍແບບ ກິນຫຼາຍແບບ ຈະຝາກຊື້ຝາກສຽງໄວ້ກໍມາໄດ້ເດີພີ່ນ້ອງເດີ. ຫວານຢູ່ບໍ່ເດັກ ໆ? ພີ່ນ້ອງເຮົາ ຄົບແລ້ວ ຄົບແລ້ວ ຜູ້ໃຫ້ຜູ້ເຖົ້ານະ ຍັງມັນໄດ້ ທາງບ້ານເດີ ບ້ານໃຕ້ ຄືມາຜູ້ຄົນພີ່ນ້ອງເຮົາ ເອົາທາງນີ້ ໂອ້ຍ ສຽງຕູ້ບໍ່ບາດນີ້ ມາ ໃຫ້ຜູ້ເຖົ້າກ່ອນ ເອົາທາງນີ້ ທາງນີ້ ສຽງຕູ້ຂຶ້ນແລ້ວບາດນີ້ນະ ມາ ມາ ພີ່ກ່ອນ ພີ່ຢູ່ນີ້ ຈະໄປຢູ່ແດດແລ້ວຫຳ ເອົາ ຄີບອດກຳລັງຕິດຕັ້ງ ເອົາໄປຫ້າງລູກເສຍ ຕ້ອງຊິເອົາໃຫ້ເບິ່ງນີ້ ຕອນນີ້ເຮົາກຳລັງເລີ່ມແຈກພີ່ນ້ອງ ເວົ້າໄປຊື່ໄດ້ ຮັກຮ້ອງບໍ່ໄດ້ ເດ້ ຢ່າໄປຫຼິ້ນຕາກແດດເລີຍເດີ ນີ້ນະ ນີ້ກິນ ນີ້ກິນນ້ຳອ້ອຍນີ້ ໄປເອົາຂາວນະ ມາເອົາຫຳ ນັກຮ້ອງເຮົາກໍມາ ມັນຮ້ອນພີ່ນ້ອງເອີຍ ເຮົາກຳລັງເລີ່ມ ເອົາແລ້ວ ສຽງຕູ້ຂຶ້ນລະບາດນີ້ ແມ່ນທີ່ ປາທິວລົດມ່ວນ ສຽງຕູ້ເຂົາເລີຍທາງນີ້ ສຽງຕູ້ເຂົາລະມ່ວນ ສຽງຕູ້ເຂົາມ່ວນເລີຍເດີວ່າຊັ້ນ ຫຳໄປທາງໃດເລີຍວະ ຫຳເອົານະແມ່ຫຳ ມາ ສາວບົວເຊແດ່ ຫຳຄືບໍ່ເອົາລະ ເອົານະແມ່ລູກ ສາວບົວເຊ ສາວບົວເຊ ນີ້ໆ ເອົາມາໃຫ້ເຂົາແດ່ທາງນີ້ ເດັກນ້ອຍເຂົາຢາກໄດ້ ໄປເລີຍ ມື້ນີ້ຊິມີການ ມັນກະຊິເລີຍລະວະ ປັ້ນມາອີກ 10 ຍັງວ່າ ຊະ ຍິນມາໃຫ້ພອນແດ່ ຍິນມາໃຫ້ນ້ອງແດ່ ຖ້າເອົານຳເອື້ອຍ ຖ້າເອົານຳເອື້ອຍ ຍິນເອົານຳແມ່ ມາ ມາ ເອົາແຖມ ເອົາໄປໃຫ້ເຂົາ ຢ່າເຝົ້າຈິກ ຢ່າເຝົ້າຈິກ ມາທາງນີ້ ມາທາງນີ້ ເຫັນພຸ້ນລູກ ນີ້ອັນນະ ນີ້ອັນນະ ເຫັນ ເຫັນ ເອົາແລ້ວ ພຸ້ນ ໄປຫາໄປເອົາຂ້າງນະ ພຸ້ນ ໄປເອົາຂ້າງຍິນພຸ້ນ ໄປເອົາລູກ ເອົາຍາວໂລດ ໃຫ້ລາວມາເກີດມັນຍາວນະ ແຖວ ໃຫ້ລາວແນ່ນະ ເອົານັ້ນ ຈອກນ້ອຍ ຈອກນ້ອຍ ມາໂລດ ລາວບໍ່ຈອກ ລາວບໍ່ຈອກເວວອັນນັ້ນຍາວ ພຸ້ນ ທາງໜ້າຊິຮ້ອງເພງລະບາດນີ້ ຜູ້ຮ້ອງກໍຊິຮ້ອງລະບາດນີ້ ເອົ້າ ອັນເດ້ ໜ້າເຂົາຮ້ອງແລ້ວນະ ພໍ່ໃຫຍ່ແລ້ວລາວຊິຮ້ອງກ່ອນເລີຍ ໂອ້ຍ ເອົາມາໃຫ້ບັກຄຳແດ່ ຮະ ຫຍັງ ແຜ່ນຫຍັງເກາະ ໃຊ້ເຄ້ກ ເອົາບໍ່ນ້ຳນີ້ ພຸ້ນ ຍາຍໄປເອົາທາງນັ້ນ ພໍ່ໃຫຍ່ລາວ ພໍ່ໃຫຍ່ລາວໃສ່ແລ້ວພີ່ນ້ອງເອີຍ ທາງນັ້ນ ພະອາຈານເພິ່ນວ່າໃຫ້ຮ້ອງເພງວ່າຊັ້ນ ຈັກໜ້ອຍນ້ອງມາຍຢາກຊິໄປຮ້ອງພີ່ນ້ອງເອີຍ. ກິນໂລດ ກິນໂລດ ເພີ່ມຄວາມຫວານ ບໍ່ເປັນຫຍັງດອກ ບໍ່ໄດ້ກິນຄູ່ມື້ ກິນໂລດ ກິນໂລດ. ອັນນັ້ນ ອັນນັ້ນກໍມາເທໃຫ້ລາວແດ່ຊອງນີ້ ລາວຊິໄປແລ້ວ ເບິດກະປັ່ນເອົາໃໝ່ ເບິດກະປັ່ນເອົາໃໝ່ ລະຄອນຂອງເຮົາ. ຄົນຢູ່ເທິງຫົວແຈກ ເອົາໄປຍໍຢູ່ພຸ້ນແດ່ພີ່ນ້ອງເອີຍ ຜ້າປ່າເພິ່ນກະທັນລະມາດອກ. ຫຳ ຢ່າໄປຫຼິ້ນແດດເດີຫຳ ຍາມໄປຂາຍມີແຕ່ຜູ້ເປັນເບົາຫວານ ບໍ່ກິນບໍ່ໄດ້ບໍ ບັດຍາມແຈກໂລດບໍ່ເປັນ ຢາກິນກໍມີວ່າຊັ້ນ ບາດໂທ້ ຄັກຂະໜາດເນາະ ບໍ່ຢ້ານຊ້ຳບໍ ກໍຍັງວ່າແຫຼະ ຈັ່ງວ່າ ບັດຍາມແຈກຟຣີລະ ປຸ້ຍ ບໍ່ມີຢ້ານວ່າຊັ້ນ ບໍ່ມີຢ້ານເບົາຫວານວ່າຊັ້ນ. ເອົາພໍໄປຫຍັງບັດນີ້? ຊື້ຫຍັງກິນຢູ່ນີ້ນະ ຍັງຊິຊື້ ຮະ? ອັນເທົ່າໃດລູກ? ຮະ? ເອີ ກໍມາເອົາເອງເລີຍ ໃຜຢາກ ອັນເທົ່າໃດ? ມາເອົາເອງ ບອກວ່າ ຂາຍດິບຂາຍດີຄືແຈກ ອັນເທົ່າໃດຫຳຂະໜົມນະ? ກໍໃຫຍ່ຊ່ຳໃດ? ບໍ່ໃຫຍ່ຊ່ຳໃດ? ເອົາ 10,000 ພໍບໍ່? ໄປຖາມເບິ່ງດູວ່າມັນຈັກພັນ. ຢາກກິນຂະໜົມເຄ້ກເຂົາວ່າ ຈັກກ້ອນເທົ່າໃດ? ເອົານີ້ ມາເດີນ້ຳອ້ອຍ ຍັງຫຼາຍຢູ່. ເອີ ລາວໂຈມໄປລະ ເອົາໄປລູກ.